ອີກແລ້ວເນາະ ອີນານີ້ ແຕ່ລະເວັນແຕ່ລະມື້ ຫາແຕ່ແນວເຮັດ. ຈະເຮັດອີ່ສັງອັນນັ້ນຫະ? ໂອ້ຍ ເກາະກິນໝາກສະຕໍເບີຣີລາວນີ້. ໝາກສະຕໍເບີຣີບ້ານໃດ? ໝາກມອນ. ແມ່ນຊະບໍ່? ໂອ້ຍ ພີ່ນ້ອງ ມື້ນີ້ເມຍຂອງເຈົ້າຮອດບັກມອນ. ສະຕໍເບີຣີ ມື້ນີ້ພີ່ນ້ອງເອີຍ ຄືບໍ່ງາມເທື່ອນີ້. ໂອ້ຍ ເສຍດາຍເດ້. ປາດໂທ້ ຂອງຫາກິນຍາກເດ້ພີ່ນ້ອງ ປີລະເທື່ອໄດ້ກິນເດ້ນີ້ນະ. ໂອ້ໂທ້ ຄັກອີ່ຫຼີນີ້ ງາມອີ່ຫຼີເວີຍ. ໂອ້ ລົມກໍລົມໄດ້ມື້ນີ້ໄດ໋ ກໍເອົາຂຶ້ນເວີຍ. ໂອ້ ແມ່ບ້ານຂ້ອຍບໍ່ຈັກຮອດໝາກກັນມອນພີ່ນ້ອງ ຫຼືວ່າໝາກສະຕໍເບີຣີລາວວ່າ. ລົດຊາດຫວານ ອອກສົ້ມໆໜ້ອຍໜຶ່ງພີ່ນ້ອງ. ຄັກແທ້ໃດ໋ ຂອງຫາກິນຍາກ. ແຊບ. ແຊບບໍ່? ແຊບ ສະຕໍເບີຣີຂ້ອຍ. ສະຕໍເບີຣີລາວລາວວ່າ ພີ່ນ້ອງເອີຍ. ປີລະເທື່ອຈັ່ງຈະໄດ້ກິນ ມີແຕ່ໝາກໃຫຍ່ໆ ມື້ນີ້. ເອົາເກັບ ເກັບ ເກັບ ຂ້ອຍຊິເອົາໄປກິນ ນັ່ງຢູ່ຕຽງພຸ້ນ. ຈັບເດີ. ເປັນຫຼາຍຢູ່ເດ້ພີ່ນ້ອງເອີຍນະ ເປັນແຕ່ເຫງົ້າພຸ້ນແຫຼະ ຂຶ້ນຮອດປາຍພຸ້ນແຫຼະ ແຕ່ວ່າມັນຫາກຍັງສຸກບໍ່ຄັກ. ແຕ່ທາງເທິງພຸ້ນແຫຼະ ຂົ້ວໝາກໃຫຍ່ໜຶ່ງພຸ້ນ ໝາກມອນພີ່ນ້ອງເອີຍ ໝາກມອນ ລຽກມອນເຮົານີ້ແຫຼະ. ຫວານ ຫວານອອກສົ້ມໆໜ້ອຍໜຶ່ງ ລົດຊາດຄ້າຍໆແບບສະຕໍເບີຣີນີ້ນະ. ແມ່ບ້ານຂ້ອຍລາວປູກຜັກບົວແບ່ງໃສ່ກະສອບປູນພີ່ນ້ອງ ກຳລັງງາມ. ປູກຢູ່ໃນສວນໃຄແດ່ ມັນມີນ້ຳຫົດແດ່ ຢູ່ເຮືອນຢູ່ຊານນ້ຳກໍຢາກອຶດຢາກຢາກ. ງາມແຮງເດ້ພີ່ນ້ອງ ສະຕໍເບີຣີ ຂອງຫາກິນຍາກເດ້ນີ້ເດ້. ບໍ່ແມ່ນຊິໄດ້ກິນງ່າຍເດີນີ້ເດີ ປີລະເທື່ອຈັ່ງຊິໄດ້ກິນນີ້ຫະ. ເພິ່ນວ່າຫຍັງເກາະ ສັບພະຄຸນມັນເປັນຢາ ໝາກອັນນີ້ຫະ. ຫຼາຍຢູ່ ຫາກກຳລັງຊິສຸກ ງາມແຮງ ອອກສົ້ມໆຫວານໆ ນີ້ ອອກປ່ຽວໆໜ້ອຍໜຶ່ງ. ແມ່ບ້ານຂ້ອຍລາວວ່າໝາກສະຕໍເບີຣີລາວວ່າ. ຊີມກ່ອນ ຊີມພົວໃຫຍ່ໆນີ້ພີ່ນ້ອງ. ໂອ້